ພີ່ນ້ອງ. ຕອນນີ້ເຮົາມາໄລ່ງົວເຂົ້າຄອກເນາະ ຕອນນີ້ເນາະ. ຕາເວັນຊິຄ່ຳໆແລ້ວ ຄຶ້ມຝົນກໍປານນັ້ນພີ່ນ້ອງ. ໄລ່ງົວເຂົ້າຄອກກ່ອນມື້ນີ້ ຕາເວັນກໍຊິຄ່ຳໆແດ່ແລ້ວນີ້ ສຽງຟ້າດັງຮືໆຢູ່. ເອົາໄວ້ ຕອນນີ້ກຳລັງມາໄລ່ງົວເຂົ້າຄອກເນາະ. ໄປ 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 ເຮີ້ຍ ໂອ້ຍ ຊ້າແທ້ງົວນີ້. ເອີ ໄລ່ງົວ ໄລ່ງົວ ຕອນແລງໆນີ້ເນາະ ຕາເວັນໃກ້ຕົກແລ້ວນີ້ ຄຶ້ມຝົນນີ້. ມືດແຮງເດ້ພີ່ນ້ອງ. ດຽວມາພໍ້ກັນ. ໂອ້ ທຳມະຊາດແຮງ ເຮີ້ຍ ໂອ້. ໂອ້ ມັກຊົນໝູເດ້ງົວໂຕນີ້ ໄປ ໄປ ທຳມະຊາດແຮງ ເອີ ແຕ່ຮອດຄອກເລີຍ. ເອີ ໂອ້ ຕາເວັນກໍພຸ້ນ ແດງໆເລີຍ ຕົກດິນເດ້ເນາະ. ວ້າ ມືດຝົນແຮງເລີຍພີ່ນ້ອງ. ອໍ ສຸດຍອດເລີຍ ສີຟ້າເນາະ. ມີດຳ ສຽງຟ້າດັງຟ້າຮ້ອງເນາະ. ໄປ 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 ໂອ້ຍ ມາລີລາແນວນີ້ເນາະບັດນີ້. ເອົາ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ ກັບພີ່ນ້ອງຝັ່ງໄທ ຝັ່ງລາວເນາະ FC ພີ່ນ້ອງໄທລາວ ຝາກກົດໄລ ກົດແຊແດ່ພີ່ນ້ອງ ຕິດຕາມນຳເນາະ. ມື້ນີ້ຕື່ນແຕ່ນອນ ບໍ່ຄ່ອຍມີກຳລັງໃຈເວົ້າປານໃດເນາະມື້ນີ້ ມືນຕາກໍບໍ່ຢາກຂຶ້ນ ບໍ່ຄ່ອຍມີແຮງເວົ້າປານໃດ ເມື່ອຍແຮງມື້ນີ້ ເຮັດຫຼາຍວຽກເນາະ. ຄຳເວົ້າກໍຊິບໍ່ຫຼາຍແດ່ ຄັກແຫຼະພີ່ນ້ອງນີ້ ເບິ່ງນີ້ ທຳມະຊາດແຮງອີ່ຫຼີນີ້ ແບບບໍ່ໄດ້ມຸງໄດ້ຫຍັງເດ້ ເປີດໂລ່ງເລີຍນີ້. ຝົນຕົກມາໃສ່ມື້ແລງນີ້ຖືວ່າປຽກເບິດເນາະນີ້ ມືດໝົດແລ້ວນີ້ ປຽກເບິດແລ້ວນີ້ ເປັນຕົມເປັນຫຍັງ ໂອ້ ລຳບາກເລີຍເນາະ. ໂອ້ ຈັກຫຼາຍເນາະ ຊິວ່າແຫຼະ ທຶນເຮົາກໍບໍ່ມີເນາະ ມັນຢູ່ແບບນີ້ແຫຼະ. ສ່ຳນີ້ກໍສົມບູນເຕີບແລ້ວເນາະ. ເອົາ ສ່ຳນີ້ກ່ອນພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ຊິມີຄລິບໃໝ່ໆເນາະ ກົດກະດິ່ງແຈ້ງເຕືອນ ເຮົາຊິລົງຄລິບໃຫ້ເບິ່ງເລື້ອຍໆເນາະ ຖ້າມີຫຍັງກໍໄດ້ ຂອບອົກຂອບໃຈ.